ຮືອນເຈົ້າຕອນນັ້ນ. ປາດ ແມ່ນ ເຮືອນຂ້ອຍນີ້ແຫຼະ. ເອີ ຮູບຕອນເຈົ້າເພີນີ້ເນາະ ແບບລົມພັດນະ ຄືໜ້າ ຄືອັນໃດ? ຄືນາງຈີນນະ. ເອີ. ເວົ້າພາສາຈີນໃຫ້ຟັງແດ່ຈັກຄຳ. ເວົ້າໄດ້ເລີຍແລ້ວ. ນີ່ເຫົາ ແປວ່າສະບາຍດີ. ພາສາຈີນນະ. ແລ້ວຍັງບໍ່ແລ້ວເນາະພີ່ນ້ອງເອີຍ. ເບິ່ງກ້ອງໃຫ້ອີກ. ຊວນເມືອກໍບໍ່ເມືອເນາະ. ໜຶ່ງ ສອງ ສາມ. ພໍດີວ່ານ້ອງເພິ່ນຢາກຖ່າຍຮູບເນາະ ແຕ່ວ່າບໍ່ມີຄົນຖ່າຍນຳ ກໍເລີຍຖ່າຍກັບກົກກ້ວຍຊີ້ເນາະ. ແມ່ນ ຊິໄປເປັນເຜົ່າຕົ້ນກ້ວຍແລ້ວຈັ່ງໃດກໍ ຂໍຖ່າຍຮູບນຳຜູ້ໃດກໍ ຜູ້ໃດກໍບໍ່ຢາກເຂົ້ານຳຊີ້ບໍ? ແມ່ນ. ກໍເລີຍມາຖ່າຍກັບກົກກ້ວຍ. ແມ່ນ ຕົ້ນກ້ວຍມັນປະຕິເສດບໍ່ໄດ້ ມັນມີປາກ. ອໍ ໂອ້ຍເນາະ. ມັນແຕກແລ້ວມັນກໍ ຝົນຕົກແລ້ວມັນກໍໄຫຼມານີ້ໝົດເລີຍ. ອັນຈະເກົ່າຫຼາຍກວ່ານີ້ອີກ ແລ້ວເຂົາມາເອົາກໍຫຼາຍ. ດຽວໆ ເຈົ້າປູກສອງສາມເບ້ຍແລ້ວ ເວລາມັນອອກມາແລ້ວ ຝົນຕົກແລ້ວມັນໄຫຼມາຕາມນ້ຳ ແລ້ວມັນກໍເກີດໄປທົ່ວ. ແມ່ນ. ເກີດໄປຮອດຕາລ່າງເຮືອນ ເຈົ້າໝັ່ນໃສ່ ເຈົ້າດົກອອກ ບໍ່? ແມ່ນ ບໍ່ທັນ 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 ເຕັມໝົດເລີຍນະ. ເຕັມໝົດເລີຍ ອີ່ຫຼີເດ້ ແທ້ເດ້ທຸກຄົນເດ້ ພຸ້ນນະ ແມ່ນເບິດເລີຍ. ນ້ອງປູກແຄ່ສອງສາມເມັດໜຶ່ງໄດ໋. ເງຶດເນາະ ອ້າຍເຈົ້ານີ້ ຊວນເມືອກໍບໍ່ເມືອເນາະ. ບໍ່ເມືອ ບໍ່ເມືອເລີຍ. ເຈົ້າຕ້ອງໄລ່ລາວແນ່ ຜູ້ນຳໃຜກໍບໍ່ໄດ້. ເອົາ ຖ່າຍກັບກົກກ້ວຍຊະ. ເອົາ ນ້ອງຍິ້ມຫວານໆ ຄັບ ຍິ້ມຫວານໆ ສອງນິ້ວ ໜຶ່ງ ສອງ ສາມ ໜຶ່ງ ສອງ ສາມ ໜຶ່ງ ເອົາ ໜຶ່ງ ສອງ ສາມ ຂາດຄົນຖ່າຍຮູບນຳ. ໂອເຄ ທຸກຄົນ ຫາຈັກເທື່ອໄດ້ໜຶ່ງຫ້ອງ. ໂອເຄ ທຸກຄົນ ຕອນນີ້ສະບາຍດີຍາມເຊົ້າເນາະ ວັນທີ 3 ເນາະ ວັນທີ 3 ຕຸລາ ວັນທີ 3 ພະຈິກເນາະ. ມີໂອກາດມື້ນີ້ມາຫຼິ້ນນຳນ້ອງຫຍັງວະ ນ້ອງເກດ ສາວຜູ້ໄທເນາະ. ຊິເຮັດຫຍັງສູ່ກິນມື້ນີ້ນະ? ຊິທອດໄຂ່. ໂອ້ ທອດໄຂ່ອີກແລ້ວເນາະ ເພາະວ່າລາວທອດໄຂ່ມື້ວານນີ້ແຊບໆເນາະ ເຂົາເຈົ້າຈົນຍາດກັນກິນຫັ້ນນະ ເຫຼືອແຕ່ຖາດ. ໂອ້ຍ ມີຕັ້ງຫຼາຍ. ໂອ້ ໃສ່ຫຍັງແດ່ລົງໄປ ຄືວ່າແຊບຄັກກະດໍ້? ໃສ່ເກືອໄປໜຶ່ງ. ບຳລຸງເສັ້ນຜົມເນາະ. ແມ່ນ ແບບບໍ່ຕ້ອງໄປຕັດຜົມເລີຍ ມັນອອກມາ. ອັນນີ້ກໍຊິທອດໄຂ່ເນາະ ບໍ່ເບື່ອ ບໍ່ເບື່ອເດີ ກິນຝີມືຂອງສາວເກດນີ້ແຊບຫຼາຍເນາະ. ຜູ້ໃດມາຊິມອາດຊິຕິດໃຈຄືຂ້ອຍກໍໄດ້ເນາະ ໄປກິນແລ້ວມື້ວານນີ້ກໍຢາກມາອີກມື້ນີ້ນະ. ນີ້ສາວມືໃໝ່ເນາະພີ່ນ້ອງ ມາຫຼິ້ນນຳສາວເກດອີກລະເນາະ. ໂອ້ຍ ມື້ວານນີ້ຈົນບໍ່ຢາກຊິເວົ້ານຳລາວເລີຍ ລາວຄືເວົ້າເກັ່ງແທ້ເນາະບາດນີ້. ໂຍ ມັນເປັນສະເຕັບ ເປັນສະເຕັບ. ເຈົ້າກິນຫຍັງລົງໄປຄືເວົ້າເກັ່ງເນາະ? ເຂົ້າ. ອໍ ເຮົານະແຮ່ງກິນເຂົ້າຄຳໃຫຍ່ກວ່າເຈົ້າອີກ ແຮ່ງປຶກ. ດຽວ ຕອນນີ້ຊິມາເບິ່ງວິທີລາວທອດໄຂ່ເນາະ ລາວທອດຈັ່ງໃດຄືວ່າແຊບນົວຄັກພີ່ນ້ອງ. ບັດນີ້ຊິມາຈຳສູດເອົາເນາະ ບັດເມືອເຮືອນບາງທີຊິເຮັດເບິ່ງສູດລາວ. ຄົນອີ່ຫຍັງເນາະ ມາງາມແຕ່ເຊົ້າແທ້ພີ່ນ້ອງ. ຫຼາຍປານນີ້. ມາເບິ່ງສາວມົ້ງເດີ ສາວມົ້ງຜູ້ໄທ. ຄົນໄທທຳມາທຳຜິດຢູ່ນີ້ແຫຼະ ມືຍາກ ຫ້າມຟັງຍາກແຫຼະ. ມື້ວານເນາະ ຕອນເຫັນສາວເກດແລກໆເນາະ ຄິດວ່າລາວອາຍຸ 11 ປີເດ້ທຸກຄົນ. ອັນທີ່ຈິງລາວອາຍຸ 18 ແລ້ວເນາະ. ຂ້ອຍລະຄິດວ່າເປັນນ້ອງຂອງນ້ອງໂດນັດອີກນະ ອີ່ຫຼີ. ໂອ້ ພໍໄປຖາມນ້ອງອາຍຸ 81 ແລ້ວເນາະ. ບໍ່ໃຫ້ຍ້ອງໄດ້ຈັ່ງໃດພີ່ນ້ອງ ຊຸມເຈົ້າເບິ່ງສາກເອົາເນາະ ກໍເລີຍບໍ່ກ້າເບິ່ງ. ມີຄົບທຸກຢ່າງ ກໍຢູ່ນີ້ເດ້. ເອີ ກໍເລີຍຍ້ອງດີກວ່າ. FC ມາຫາຫຼາຍບໍ່? ບໍ່ຄ່ອຍມີ. ຄືວ່າເຫັນຄົນມາຫາຫຼາຍຢູ່. ປົກກະຕິເນາະ ຄົນງາມເນາະ ມັນຕ້ອງມີຄົນມາຫາຫຼາຍຢູ່ແລ້ວ. ຖ້າມີຄົນຕິດຕໍ່ໃຫ້ເຈົ້າໄປສະແດງໜັງ ໄປບໍ່? ໂອ້ ຈັກຄົນລະໄດ້ຕິດຕໍ່ເນາະ. ມີແຫຼະ. ໂອ້ ມື້ນີ້ເຈົ້າບໍ່ໄດ້ໄປງານດອງບໍ່? ເອົາ ຄືບໍ່ໄປ? ແຕ່ງໜ້າໄປງານດອງຜົວເກົ່າ. ເອົາ ງານດອງຜົວເກົ່າຕິ? ຍັງບໍ່ມີຜົວນີ້ແຫຼະ ຍັງບໍ່ມີຜົວເກົ່າ ຜົວເກົ່າ ຊິແຕ່ງໜ້າໄປຊິເລີຍ ກໍເລີຍບໍ່ໄປເນາະ. ແມ່ນ ກໍເລີຍໄດ້ແຕ່ງ. ໂອ້ ເພິ່ນວ່າ ນີ້ແຕ່ງໄປຢູ່. ອັນເຂົາມາຂໍຜູ້ສາວບ້ານໂພນງາມ. ຈັກໂມງເຂົາເຂົ້າງານ? ຜູ້ບ່າວມາເງິນແສນ. ບໍ່ຮູ້ ເຮົາບໍ່ໄດ້ໄປຊິເລີຍ. ຖືກບັດເຊີນບໍ່? ບໍ່. ອ້າວ ຖາມຜູ້ສາວແລ້ວແຕ່ອ້າຍຫັ້ນນະ. ອ້າວ ຄືເປັນຈັ່ງຊັ້ນ ກໍເລີຍມີໄດ້ກັນຊິ ໝູ່ຄົນນີ້. ນີ້ເນາະ ອັນນີ້ຄືສູດຂອງລາວເຮັດກັບເຂົ້າເນາະ. ຄືບໍ່ເປີດຮ້ານຂ້າງໆເລີຍນະ FC ມາຫາຫຼາຍຢູ່. ແຊບເກີນໄປ. ຈັກໂຊກດີຂອງຜູ້ໃດເນາະພີ່ນ້ອງ ເອົາມາເປັນແມ່ບ້ານ. ເບິ່ງເນາະ ເບິ່ງເອົາເນາະ ອັນນີ້ຄືວິທີທີ່ນ້ອງເພິ່ນທອດເນາະ. ມື້ວານກັນຍາດກັນກິນເນາະ. ອໍ ເຈົ້າ ລາວທອດຄັ້ງທີສອງແລ້ວກໍຍັງເບິດເນາະ ບໍ່ເຫຼືອ. ມື້ນີ້ບໍ່ເຫັນນ້ອງໂດນັດເດີ ນ້ອງໂດນັດເຂົ້າໂຮງຮຽນເດີພີ່ນ້ອງເນາະ. ປະມານ 3-4 ໂມງພຸ້ນລະ ຈັ່ງເລີກໂຮງຮຽນເນາະ. ແມ່ນ ປະມານນັ້ນແຫຼະ ແຕ່ໂຮງຮຽນໜ້າຈະໃກ້ໆນີ້ເນາະ. ຄາວດຽວເດີພີ່ນ້ອງ ແລ້ວລະເນາະບັດນີ້. ເດີ ໂອ້ ແລ້ວແຕ່ເຂົາ ເຮົາບໍ່ກ່ຽວ ແລ້ວແຕ່ເຂົາ. ມາມັນ ມາມັນ ລຸກມາ ມາປັ່ນນ້ອງນີ້ ມາລົງກັບລາວພີ້. ມາໄດ ມາໄດ. ລາວບໍ່ຍອມເດ້ມື້ຄືນນີ້ ລາວຍັງຈົ່ມຢູ່ວ່າ ໂອ້ຍ ສູ້ນ້ອງເກດບໍ່ໄດ້ ກໍເລີຍມາສູ້ໃໝ່ນີ້. ໂອເຄທຸກຄົນ ຕອນນີ້ມາກິນເຂົ້າຢູ່ທີ່ເຮືອນນ້ອງເກດອີກແລ້ວພີ່ນ້ອງເນາະ ເພາະວ່າລາວເຮັດກັບເຂົ້າແຊບໆເນາະ ກໍເລີຍມາອີກມື້ນີ້ເນາະ. ປະມານ ລາວວ່າຕິດໃຈກັບເຂົ້າຝີມືຂອງນ້ອງເກດແລ້ວບັດນີ້ ຢາກໃຫ້ນ້ອງເກດທອດໄຂ່ໃຫ້ກິນອີກລະເນາະ. ອັນນີ້ມີແກງໜໍ່ໄມ້ ໂອ້ ຫຼາຍຢ່າງເລີຍ ມື້ນີ້ແຊບໆອີກແຫຼະເນາະ. ປຸ້ນກັບປູແດງບໍ? ອັນນີ້ກໍສາວຜູ້ໄທຄືກັນເດີພີ່ນ້ອງ. ມັນຢູ່ໃດ ມັນກັບປູທຳມະດາ. ອັນນີ້ບ່າວຜູ້ໄທເນາະ. ໂອ້ ເລນູ ບ່າວຜູ້ໄທເມືອງເລນູ ນະຄອນພະນົມ. ຊ່ອງອັນສານທອງມິວສິກ ອັນນີ້ນະ ເປັນສອງເພງ. ອໍ ມີຢູ່. ໂອ້ ມາຈາກຝັ່ງໄທເນາະຄັບເນາະ. ມາຈາກຝັ່ງໄທ. ມາຈາກຝັ່ງໄທເນາະ. ມາປັ່ນຈັກກະຍານ ຜົມມັກປັ່ນຈັກກະຍານ ຜົມມັກຢູທູບ ມີມັກເຮັດຢູທູບນະ ຜົມມັກປັ່ນຈັກກະຍານ ອອກກຳລັງກາຍ. ນັກປັ່ນ ນັກປັ່ນ. ແກງໜໍ່ໄມ້ໃສ່ປູ. ແຊບ ສຸດແລ້ວເນາະ. ພຸ້ນລະ. ເພິ່ນເຫັນນ້ອງເກດເນາະ ເຮັດກັບເຂົ້າແຊບ ກໍເລີຍມາຊິມນຳເນາະມື້ນີ້ເນາະ. ໂອ້ ຊິມແຕ່ວານນີ້ຍັງ ຍັງຕັດສິນບໍ່ໄດ້ຢູ່ ຍັງຄາໃຈຢູ່ ຊິມແຕ່ແລງວານນີ້ ຄາໃຈຢູ່. ມາຊື້ຕອນເຊົ້ານັ້ນ ປາດ ຕອນແຊບ ແກງໜໍ່ໄມ້ໄຫຼຍາມແລງ ກໍຄື ຍາມນີ້ມັນໆເນາະ. ມາພໍ້ກັນຢູ່ເຮືອນນ້ອງເກດເນາະທຸກຄົນເນາະ ບໍ່ໄດ້ນັດກັນມາເດ້ນີ້ເນາະ ບໍ່ໄດ້ນັດກັນມາ ມາພໍ້ກັນ. ລິຂິດເນາະ. ຊິວ່າຈັ່ງໃດເນາະພີ່ນ້ອງ. ຄົນເຮົາ ເປັນເລື່ອງຄວາມຮູ້ສຶກມາເຮືອນນ້ອງເກດແລ້ວ ອັນຢູທູບ. ໂອ້ຍ ມ່ວນຫຼາຍ ສຸດຍອດ ແລ້ວກໍກັບເຂົ້າແຊບນະ. ຜົມນະເກີນຄາດ ເພາະວ່າເຫັນແຕ່ໃນຮູບ ເຫັນແຕ່ໃນຄລິບ ແລ້ວມາເບິ່ງຕົວຈິງແລ້ວ ໂອ້ ແຖມເຮັດກັບເຂົ້າແຊບເນາະ. ເຫັນກັບເຂົ້າ ມາສຳຜັດກັບເຂົ້າກັບນ້ຳ ມາສຳຜັດຄົນຈິງໆ. ແຕ່ວ່າໂດຍທົ່ວໄປແລ້ວ ນ້ອງເກດນີ້ຖ່າຍຮູບນີ້ງາມ ງາມເນາະ ແຕ່ມາເຫັນຕົວຈິງນະ ດຽວ ເກີນເຮົາອັນນັ້ນເບິ່ງໃນຢູທູບ. ປັບໝາກສິບເລີຍບໍ່? ຄັບ ລາວງາມແບບທຳມະຊາດ ງາມແບບ ມາ ມາ ພີ່ນ້ອງ ກິນເຂົ້າເຊົ້ານຳກັນເດີ. ຖ້າມີໂອກາດໄດ້ໄປທາງນັ້ນກໍ ໄດ້ຍິນແຕ່ອ້າຍໂຫດເວົ້າວ່າງາມເນາະ ງາມເນາະ ງາມເນາະ ງາມຕະຫຼອດອ້າຍໂຫດນະ ຈັກເປັນໄປເລີຍ. ເຈົ້າວ່າມາໄວ້ເດີນະ ສອຍຄໍທອງຄຳ. ໂອ້ ພໍເພິ່ນໃສ່ສິ້ນແລ້ວພີ່ນ້ອງ ຜ້າສະບາຍນຳ. ໂອ້ຍ ມີເສື້ອກໍໄດ້. ງາມ ງາມ ງາມເລີຍ. ໄປເປັນນາງ ອັນຫຍັງວະ ນາງເອກປະຕິທິນໄດ້ເລີຍນີ້. ເຫັນບໍ່ນີ້ລະ ສາວງາມປະຕິທິນໄດ້ເລີຍ. ຄົນລະເລື່ອງໄປໄດ້. ຍົກໂຄດໃຫ້ ເວົ້າພາສາຈີນໃຫ້ຟັງແດ່ຈັກຄຳ. ຂໍໄດ້ເລີຍ. ນີເຫົາ ແປວ່າສະບາຍດີ ພາສາຈີນນະ. ແລ້ວມີຄຳໃດແດ່ທີ່ຮູ້ພາສາຈີນ? ຈັກ ມີ ມີແຕ່ຄຳນີ້. ນີຮາວນີ້ຊື່ແມ່ນບໍ່? ວ່າໄດ້ສະບາຍດີບໍ່? ແມ່ນ. ໂອ້ ໜ້າຕາຄ້າຍຄືຈີນ ແລ້ວກໍຍັງເວົ້າຈີນກໍເປັນອີກເນາະ ລາວເວົ້າແລ້ວກໍຊັດເຈນເນາະ. ເວົ້າຊອດຈີນໄດ້. ເພາະວ່າລາວເປັນໄທຈີນ. ເບິ່ງຈັ່ງໃດກໍຄືຄົນຈີນ. ບໍ່ຄືຊະບໍ່? ແຕ່ງໂຕໄປໃສນີ້? ໄປທອດຕົ້ມຢູ່ວັດ. ໄປຊື້ຂະໜົມ. ຈະໄປຊື້ຂະໜົມ. ໂອ້ ໄດ້ແລ້ວບໍ່ເງິນ? ດຽວເອົາເງິນໃຫ້ກ່ອນ. ນີ້ພໍ່ລາວໄຊສິນ ເບິ່ງເອົາພີ່ນ້ອງເນາະ. ໂອ້ ເຫັນບໍ່ນີ້? ງາມເລີຍທຸກຄົນເນາະ. ໃຫ້ລາວໄປຊື້ຂະໜົມເລີຍເດີ. ໂອ້ ນີ້ຄືຜູ້ສະໜັບສະໜູນເນາະ. ຜູ້ສະໜັບສະໜູນເນາະ. ລ້ຽງອ້າຍແດ່ເດີ. ອ້າຍ ຜູ້ສະໜັບສະໜູນໃຫ້ນ້ອງເກດຈະໄປຊື້ຂະໜົມເນາະ. ອ້າຍກິນບໍ່ຫຼາຍດອກ ຮ້ອນກ້ອນໜຶ່ງ. ອັນນີ້ແຕ່ງໂຕໄປຊື້ຂະໜົມ. ແຕ່ງໂຕໄປຊື້ຂະໜົມ. ໄປ ພາກັນໄປ ໄປໂສດ ເຈົ້າກໍໂສດ ພາກັນໄປເດີ ໄປ. ໄກບໍ່ຮ້ານນະ? ຢູ່ແຖວບ້ານນີ້ບໍ່? ໄກເລີຍ. ໄປ ໄປ ຍ່າງກ່ອນ ຍ່າງກ່ອນ. ໄປທຸກຄົນ. ຍ່າງກ່ອນນະ. ກໍລາວໄປກັນ. ປາດ ພີ່ນ້ອງ ເສັ້ນທາງໄປເຮືອນຜູ້ສາວເນາະ. ບໍ່ ເສັ້ນທາງແບບນີ້ນະ ຈະເອົາຄ່າດອງຈັກລ້ານແບບນີ້ນະ? ແພງຢູ່ຕິ? ແພງ ແພງ. ໂອ້ຍ ໃຜຊິໄປສູ້ໄຫວເນາະນີ້. ເບິ່ງ ຈະເບິ່ງຫົນທາງກ່ອນແຫຼະ. ຊິເມືອແລ້ວບໍ່? ຊິເມືອປະບໍ່? ອ້າຍລ້ຽງກໍໄດ້. ໄປ ໄປ ໄປ. ຄືທາງເຂົ້າບ້ານເຈົ້ານີ້ ມີຈັກຊອຍ ໄດ້ນັບຢູ່ບໍ່? ມີຈັກແຍກ? ສາມ ສີ່ ບັດຖ້າຜູ້ບ່າວຢາກມາຢ້ຽມເຈົ້າຈັ່ງຊີ້ແໝ ເຂົາເບິ່ງຄລິບ ເອົ້າ ບ້ານນ້ອງຢູ່ໃສ ເຂົາເຈົ້າຊິຫາບໍ່ເຫັນເດ້ ບໍ່ບອກຊອຍ. ບອກເລີຍຄ່ະ ດຽວອອກໄປເອົາ. ໂອ້ຍ ປະໂທ້ ບອກເລີຍ ດຽວອອກໄປຮັບເລີຍເນາະ. ຍັງຈຳບໍ່ໄດ້ບໍ່? ແຕ່ວ່າ ລາວວ່າຍັງບໍ່ເອົາ. ແຕ່ວ່າ ຈັກແລ້ວ ລາວວ່າຍັງບໍ່ຢາກໄດ້ນະ. ຍັງບໍ່ທັນຢາກໄດ້. ລາວວ່າອອກແຕ່ເຮືອນປຸບນີ້ໄດ້ໂລດເດ້ ລາວວ່າ. ຂໍຊອກຊະກ່ອນເນາະ. ໄປໆ ນ້ອງຊິພາໄປຊື້ຂະໜົມທຸກຄົນ. ລະວັງຢຽບຂີ້ຕົມເດີອ້າຍເດີ. ກິນຢູ່ນີ້ແຫຼະ. ມື້ນີ້ມາບ້ານສາວມົງເນາະ. ໂອ້ ເຮີ້ຍ ມາບ້ານຫຍັງເກາະ? ຄັນແມ່ນເວົ້າກັບຜູ້ສາວນັ້ນ ຕົ້ນໄມ້ຕົ້ນຕອກໜາມສ່ຳໃດກໍບໍ່ຢ້ານເນາະ. ບໍ່ຢ້ານ ໄປໂລດເນາະ. ໂອ້ ໂພດແທ້ເຈົ້າກໍໄດ້. ອັນນີ້ບັນຍາກາດບ້ານຜູ້ສາວເດີພີ່ນ້ອງ ແລະ ໝ່ອງນີ້ເປັນໝ່ອງຂາຍເຄື່ອງເນາະ ຮ້ານຄ້າຢູ່ໃນໝູ່ບ້ານເນາະ. ນີ້ ສາວເກດ ຫຼືວ່ານ້ອງເກດກຳລັງຈະຊື້ຂະໜົມແລ້ວຕອນນີ້. ໂອ້ ຂອງກິນຫຼາຍໆຢ່າງເດີທຸກຄົນ. ນີ້ຄົບ. ເຈົ້າປາ ເຂົ້າກັບນ້ຳ ໝາກຖົ່ວ ໝາກແຕງເນາະ. ແມ່ນ ເຊເວັ່ນນ້ອຍໆ ແຕ່ກັບເຂົ້າຫຼາຍເນາະບ່າວເນາະ. ແມ່ນ ແບບຂະໜົມແບບເຕັມເລີຍ. ມີຄົບທຸກຢ່າງນະ. ມີຄົບທຸກຢ່າງ. ຮ້ານນ້ອຍໆ ໂອ້ຍ ຈັກຂອງຫຼິ້ນເດັກນ້ອຍກໍຄົບເນາະ. ແມ່ນ ລາວຂາຍລົດມໍໄຊ ຂາຍລົດຈົກພ້ອມແຖວນີ້. ໂອ້ ລົດສະປອດລາວກໍຂາຍເດ້ນີ້. ມີຄົບທຸກຢ່າງເລີຍ. ແມ່ນ ຂາຍລົດສະປອດ. ຊິເບິ່ງໂຕແລ່ນນີ້ ຫົນທາງແນວນີ້ ເພິ່ນໄດ້ຂະໜົມຫຼາຍເນາະ. ໂອ້ ຜູ້ບ່າວຜູ້ສາວພາກັນໄປໃສເນາະ? ອ້າວ ນ້ອງຄືບໍ່ເວົ້າ? ນ້ອງຄິດບໍ່ທັນ ນ້ອງວ່ານ້ອງຖາມ ເຈົ້າຖາມໃຜອ້າຍວ່າຊັ້ນ. ນຶກວ່າຖາມຄົນທາງຫຼັງ. ເອົາເລີຍ ໜຶ່ງ ສອງ ສາມ. ໂອ້ຍ ຈະເລີດເນາະ ໂຕກະບິດໄປນຳ. ບິດໄປນຳໂລດ. ເອົາຄືບິດຜ້ານີ້ໂລດນະ. ຢ້ານເຂົາບິນ ເນາະ. ປາດໂທ້ ບໍ່ຢາກຊິເວົ້າເນາະພີ່ນ້ອງ. ໃຫ້ຄິດ ບໍ່ໄດ້ມີຫຍັງໃດນີ້ ຄືນີ້ເມືອນີ້ກະໄປນັ່ງກິນເບິດ ແລ້ວກະພາກັນເມືອໄດ້ເຮົານະ. ເບິ່ງເນາະ ຢາກນ້ຳ ຢາກຍ່າງໄກຜູ້ສາວຢູ່ ຜູ້ສາວໜີປະພຸ້ນລະ. ຍ່າງໄປກ່ອນເລີຍ. ຜູ້ສາວໜີປະ ຫຼ້າເອັກ ຫຼ້າເອັກຄຽດ ຫຼ້າເອັກນັ່ງໄຫ້ເກືອຂີ້ຕົມຢູ່ນີ້. ໄມ່ມີໃຜມາຮັບ ໄມ່ມີໃຜມາຮັບວ່າຊັ້ນ. ບ້ານຄຸນເຫລອຄະ? ແມ່ນບໍ່? ແມ່ນ ແຕ່ຄືຊິເຂົ້າເຮືອນຂ້ອຍ ມາຢ້ຽມມາແຕ່ເຮືອນເຈົ້າຕະເລີດ. ປາດ ແມ່ນ ເຮືອນຂ້ອຍນີ້ແຫຼະ. ເອີ ຮູບຕອນເຈົ້າເພີນີ້ເນາະ ແບບລົມພັດນະ ຄືຂະໜາດ ຄືເລີຍ ຄືນາງຈີນນະ. ໃຫ້ກິນນຳແດ່ລະ. ຊື້ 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 ຈັກພັນນີ້? 500,000. ບໍ່ ກ່ອງໜຶ່ງນະ 500,000 ຊິຂາຍໃຫ້ເຮົານະ. ແມ່ນ. 500 ກີບຕິ? ເພິ່ນບອກວ່າມີໄດ້ກິນ ໄດ້ແຕ່ເບິ່ງ. ຜູ້ສາວກຳລັງກິນນົມເນາະ. ຂ້ອຍເຫັນຈອດຢູ່ໃນຮ້ານຄ້າ ແລ້ວກະເຫັນກ່ອງນົມສີນີ້ແມ່ນຂອງລາວໂລດເດີ. ລາວມັກກິນແຕ່ສີນີ້ແມ່ນບໍ່? ແມ່ນ. ມັກສີມ່ວງ. ມັກສີມ່ວງ. ຄືລາວນັ່ງຢູ່ໃນນີ້ນະ ຄືມັນໄດ້ບັນຍາກາດເດ້ທຸກຄົນ ເຫັນບໍ່? ແບບສາວລາວໃສ່ຜ້າສິ້ນນະເນາະ ແຕ່ກະບໍ່ເຂົ້າກັບເກີບປານໃດລາວວ່າ. ເກີບນີ້ຕ້ອງໄປລຸຍຂີ້ຕົມມາບໍ່ ຄືຈັ່ງໃດ ຄືເປັນສີລະ? ເກີບນະ. ແມ່ນ. ເຮົາມັກເກີບໃຫຍ່. ມັກເກີບໃຫຍ່ບໍ່? ບໍ່ ຄັນໃສ່ເກີບແບບນີ້ຢ້ານແບບຄົນເບິ່ງຫຼາຍ. ຈັກໜ້ອຍກໍຄືໃນຕິກຕັອກເນາະ ເກີບຍັງຍາວໆ. ເກີບຍາວໆ ຫຼຸດຂາຫຼຸດແຂ້ງແລ້ວຫວາ? ຜູ້ສາວ ຂໍກິນນົມແບບວ່າ ຂໍກິນນົມນຳຜູ້ສາວ ຜູ້ສາວບໍ່ໃຫ້ເນາະ ບໍ່ໃຫ້ ກໍເລີຍຈົກຂະໜົມມາເອງ ແລ້ວກໍໃຫ້ຜູ້ສາວຍື່ນໃຫ້. ໂອ້ຍ ເອົາໄດ້ສາວປອບໃຈແທນ. ຄົນແບບນີ້ກໍມີເນາະ ຂໍກິນບໍ່ໃຫ້ ແລ້ວກໍຍື່ນມາເອງ. ຂໍກິນນົມກໍບໍ່ໃຫ້ເນາະ. ອັນນັ້ນໄດ້ໃສ່ຂະໜົມໄດໂນເສົາເດ້ ປອບໃຈອ້າຍບໍ່ໄດ້ບໍ່? ອ້າຍຊິເອົາກໍເອົານີ້ ຊິເອົາໄດໂນເສົາມາສູ່ກິນເດີມື້ນີ້ເດີ. ໂອ້ ເອົາ ກິນ ໄດໂນເສົາກໍໂຕໃຫຍ່ເຕີບ ໂຕໃຫຍ່ເຕີບ. ມີຈັກໂຕຢູ່ໃນນີ້ ບໍ່ໄດ້ນັບບໍ່? ໂຕແກະເບິ່ງເອງ. ໄດໂນເສົາ ຂໍກິນນົມໃຫ້ກໍບໍ່ໃຫ້ກິນແລ້ວວ່າຊັ້ນ. ມາຢ້ຽມມາຢາມ ມາຢ້ຽມມາຢາມ ມີແຕ່ຂອງຝາກ ຂອງຝາກ ມີແຕ່ຂອງຝາກ ເອົາຂອງຝາກເດີ ມາຢ້ຽມມາຢາມ ມາແຕ່ໄທ. ຂອງຝາກມື້ນີ້ ຂອງຝາກ ເອົາມາແຕ່ໄທບໍ່? ມາແຕ່ໄທເລີຍ. ນ້ອງວ່າ ເຈົ້າກໍຄືບໍ່ລ້າງນີ້. ຄັບ ມ່ວນໆ ມ່ວນໆ ແບບນ້ອງເນາະ. ໂອ້ຍ ເອົາໃຫ້ ບໍ່ມີແນວຊິຝາກເນາະ. ສີມືປູກຜັກ ຜັກຫອມປ້ອມຢູ່ໃນຄັນໄດນະ ເຈົ້າບໍ່ປູກ? ບໍ່ແລ້ວ ມັນອອກເອງເລີຍ. ມັນຊິຂຶ້ນເທິງເຮືອນເນາະ. ແມ່ນ ມັນໄປປູກຢູ່ເທິງ. ເອົ້າ ໂອ້ ລູກນ້ອງເຈົ້າໄດ້ຢູ່ເທິງ. ໂອ້ ລ້ຽງແມວເນາະ. ກາກໂລດ. ນ້ອງມານັ່ງຢູ່ໃນລົດນີ້ແບບ ມັນເຂົ້າອີ່ຫຼີເດ້ບັນຍາກາດ. ໄປຈອດຢູ່ທົ່ງນາຄືຊິຄັກເລີຍເນາະ. ຄັກ ຈອດຢູ່ທົ່ງນາເລີຍ ອັນຫັນຫຼັງໃສ່ເຂົາເນາະ ແຕ່ຫາກບໍ່ລົງກ່ຽວໄດ້ ຄ້ານວ່າຊັ້ນ. ແຊບບໍ່? ແຊບຢູ່. ນ້ອງວ່ານ້ອງຊິຕີໄຂ່ແຫຼະ ເອົາເຂົ້າໜຽວນະປະສົມກັບໄຂ່ໝຸ່ນອຸ້ຍປຸ້ຍ ແລ້ວກະປັ້ນໆຕາກແດດໄວ້ ແລ້ວກະເອົາມາຈີ່ ມັນຈັ່ງຫອມເດ້. ບໍ່ຕ້ອງທາໃຫ້ມັນຍາກ ນ້ອງຊິເຮັດເຂົ້າຈີ່ຄຸກໄຂ່ໃຫ້ກິນເລີຍ. ໄປແລ້ວມັນກໍມີເຮົາກະເປົາ ຍັງບໍ່ທັນໄປ ຍັງມີແຕ່ຖ່າຍຮູບກັບນ້ອງເກດຢູ່. ຍັງບໍ່ທັນໄດ້ຖ່າຍຮູບຢູ່. ຖ່າຍຮູບຊຸດລາວນີ້ນະນີ້. ດັງນີ້ເສີມບໍ່? ທຳມະຊາດເລີຍບໍ່? ບໍ່ແມ່ນ ດັງນະບໍ່ໄດ້ເສີມ. ແມ່ປຸກໄປອັນໜຶ້ງເຂົ້າເປົ່າໄຟ ບໍ່ໄປເທື່ອ ຄ້ອນລະເຄາະເອົາບາດໜຶ່ງ ໂດນກັບໝ່ອງເລີຍ. ອັນນີ້ເວີໄປ ອັນນີ້ເວີໄປ ອັນນີ້ເວີໄປເນາະ. ບໍ່ໄດ້ຕິດເລີຍ ເພາະນີ້ທຳມະຊາດ. ບໍ່ໄດ້ຕິດຫຍັງເລີຍເດ້ນີ້ເນາະ. ບໍ່ໄດ້ຕິດ ບໍ່ມີເລີຍ. ອໍ ຕິດກັບກັນໄປ ຖ້າຈະເປັນວ່າອາໄສ ຖ້າຄົນງາມອາຍຸຍືນໄປປີໜຶ່ງ. ໂອ້ ຮອດບ້ານຮອດເຮືອນເນາະ. ໂອ້ ມາໃຫ້ນ້ອງທອດໄຂ່ສູ່ກິນ ແກງໜໍ່ໄມ້ສູ່ກິນ ຄົນກະປູ ຈີ່ກະປູສູ່ກິນ ມື້ແລງຊິກິນເຂົ້າຄຸກໄຂ່ວ່າຊັ້ນ. ເຂົ້າຈີ່ທາໄຂ່ ເຂົ້າຈີ່ທາໄຂ່ ແມ່ນ ແຕ່ນ້ອງຊິເຮັດແບບຄຸກໃຫ້ກິນເລີຍວ່າຊັ້ນ. ມາເທື່ອໜ້ານີ້ຊິເອົາສາກໃຫ້ກິນ. ແລ້ວແຕ່ເພິ່ນເນາະ. ບໍ່ເປັນຫຍັງ ວ່າແຕ່ຢ່າເປັນສັນທາ. ສັນມີດແທນ ວັນນີ້ຕ້ອງ ສັນມີດແທນວ່າຊັ້ນ. ຕ້ອງຂອບຄຸນຢູທູບ ຄົນມັນເດີນທາງ ມັນຄົນເດີນທາງ. ອັນນີ້ເດ້ ຜົມລືມລະ ລາເອັກ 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 ງ່າຍໆເລີຍ. ຂອບຄຸນຄັບທີ່ໄດ້ໂອກາດຮູ້ຈັກນ້ອງເກດ ກໍເພາະເພິ່ນຊວນມາກິນເຂົ້າແລງ ມາແລ້ວແຊບເກີນພິກັດ ແຊບເກີນພິກັດ ຈົນນຳມາກິນເຂົ້າເຊົ້າ ຈົນນຳມາກິນເຂົ້າເຊົ້າອີກ. ເຂົ້າເຊົ້າໄປແຮງເດັກມື້ນີ້. ມັນບັດນັ້ນພັດມີແຕ່ແຊບ ແຕ່ຄົນກະຈົບນຳບັດນີ້. ແມ່ນ ຄົນກະຈົບເນາະ ຕ້ອນຮັບແຂກເປັນກັນເອງ ເປັນກັນເອງ ແລ້ວກະນິໄສນ້ອງກະໂອເຄເລີຍເນາະ ໃຊ້ໄດ້ເລີຍ. ແບບໃຊ້ເຮັດແນວກິນແນວຢາກນີ້ແຫຼະ ບໍ່ໄດ້ໃຊ້ຫຍັງດອກ. ມີອັນນັ້ນ ເວົ້າຫຼາຍດຽວນ້ອງຊິໃສ່ໜ້າເຈົ້າ. ຂອບຄຸນອີກຄັ້ງໜຶ່ງຄັບ ລາວໄປປັ່ນຈັກກະຍານອອກກຳລັງກາຍບັດນີ້. ຂອບຄຸນຄັບ ຜົມຂອບຄຸນຄັບ ຂອບຄຸນນ້ອງເກດນຳ. ປະໃນກົວກ່ອງນົມນັ້ນ ກໍບໍ່ປະອ້າຍຍາດເດ້. ລອງແລ້ວຄັບ ຊິຍາດກິນກ່ອງນົມ. ໄປຫຍັງກ່ອນ. ໂດຍ ເຮົາຊິໄປເຈີກັນອີກໝ່ອງໜຶ່ງຄັບ ລາວຊິນຳໜ້າໄປກ່ອນ. ໂອ້ຍ ຂ້ານສູ້ ສູ້ ສູ້ເກາະ. ຢ່າປາກ ຢ່າປາກ ນ້ອງກຳລັງເຫງົາຢູ່. ແມ່ ຂ້ອຍຊິຖ່າຍລົງຊັອດນຳເນາະ. ຈັກຊິຖ່າຍມຸມໃດນີ້ ມຸມໃດກໍງາມໄປເບິດເນາະ. ລາວຕີລັງກາໃຫ້ງາມກວ່ານີ້. ໂອ້ຍ ຢ່າບິນພຸ້ນລະ ຢ່າບິນໃຫ້ເບິ່ງພຸ້ນ. ມາຟັງສຽງໄກ່ເນາະ ຢູ່ເຮືອນນ້ອງເກດເນາະທຸກຄົນ. ມາເລີຍ ໄກ່ຫຼາຍໆ ກະບໍ່ແມ່ນໄກ່ຄືເຈົ້າ. ໄປລັກບໍ່? ລັກມາຕົ້ມບໍ່? ລັກມາຕົ້ມ. ເວົ້າພາສາຈີນອີກໃຫ້ແດ່ນາ. ເວົ້າອີກເປັນແຫຼະ. ເວົ້າດູ ພາສາຫວຽດ. ບໍ່ໄດ້ເລີຍ. ອັງກິດ. I am ຕຶບເລີຍ. ພາສາໄທ. ໄດ້ຄ່ະ. ຈີນກໍເວົ້າໄດ້ນະ ຄືວ່າເມື່ອກີ້ນີ້ ຈະວ່າຈັ່ງໃດກໍເມື່ອກີ້ນີ້ ສຽງເວົ້າຄືສັດແທ້. ເວົ້າໃໝ່. ນີເຫົາ ນີເຫົາ ແປວ່າ ສະບາຍດີ. ວໍໄອນີ. ບໍ່ຮູ້. ລາວຕ້ອງຮູ້ແລ້ວຄຳນີ້ ຮູ້ຢູ່ແລ້ວແມ່ນບໍ່? ຮູ້ຢູ່ແລ້ວ ແຕ່ລາວບໍ່ຢາກໃສ່ເນາະ ເພາະວ່າຄົນມັນສ່ວນເກີນຫັ້ນນະ ແມ່ນບໍ່? ຄົນມັນໄມ່ສຳຄັນ. ລາວ ຄຳນີ້ລາວຈະໃຊ້ກັບຄົນທີ່ສຳຄັນຢ່າງດຽວເນາະ. ແມ່ນ. ອໍ ພາສາເກົາຫຼີເດ? ພາສາເກົາຫຼີນະ ລືມແລ້ວ ບໍ່ໄດ້. ຄືແບບຮູ້ຢູ່ນະ ງ່າຍໆນີ້. ບໍ່ຮູ້. ຍີ່ປຸ່ນ. ບໍ່ໄດ້ເລີຍ. ອາຣິກາໂຕເດຊະ? ບໍ່ຮູ້ນະ. ບໍ່ຮູ້ນະ. ບໍ່ຮູ້ເລີຍເດ້. ພາສາມົ້ງເດ? ບໍ່ໄດ້ເລີຍ ໄດ້ແຕ່ພາສາໄທຄ່ະ. ອ່ະ ເຈົ້າລອງເວົ້າເບິ່ງດູ ກູລູກໍ ພາສາມົ້ງນີ້. ຮະ? ກູລູກໍ. ກູລູກໍ. ແມ່ນ ແປວ່າຂ້ອຍຮັກເຈົ້າ ຊີ້ນະ. ອໍ ເຫລອ? ແມ່ນ. ເອົາ ລອງເວົ້າດູ ຄືວ່າເວົ້າຊັດຂະໜາດ. ເອົາ ເວົ້າແລ້ວເມື່ອກີ້ ເວົ້າໄປແລ້ວ. ເວົ້າໄປແລ້ວເນາະ. ແມ່ນ. ໂອ້ຍ ມື້ນີ້ເສຍດາຍເນາະ ໝູ່ເພິ່ນໄປໂຮງຮຽນ ໄປໂຮງຮຽນລະ ນ້ອງໂດນັດເນາະ. ແມ່ນ. ທົ່ງນາຂອງນ້ອງໄກບໍ່? ໂຮງຮຽນ. ຢູ່ໂຮງຮຽນພຸ້ນ? ໂຮງຮຽນຢູ່ພຸ້ນ. ອໍ ຢູ່ໃນຕົວເມືອງ. ຕິດກັບໂຮງຮຽນເລີຍ? ເອີ ຕິດກັບໂຮງຮຽນບໍ່ນານະ? ນາເຮົາຢູ່ພຸ້ນ. ອໍ ຢູ່ພີ້. ແມ່ນ. ນາ ໄກຢູ່ນະ. ເຂົ້າຍັງບໍ່ທັນສຸກເນາະ. ແມ່ນ. ຖ້າເຂົ້າສຸກແລ້ວກະຮັບເຮົາເປັນກຳມະກອນແດ່ເດີ. ມາເລີຍ ມາຈັກ 10 20 ຄົນ. ອໍ ຂາຍຫຍັງສູ່ກິນ? ປີ້ງເຂັດ. ຕົ້ມງູສິງບໍ່ໄດ້ບໍ່? ບໍ່ ມີບ່ອນຫາ. ດຽວໆ ຖາມແດ່ ເຈົ້າກໍຄືຄົນງາມຄືນ້ອງນີ້ ເຈົ້າຢ້ານ ນ້ອງຢ້ານຫຍັງທີ່ສຸດນະໃນຊີວິດ? ປະເພດສັດນີ້ ສັດຫຍັງທີ່ຢ້ານ? ຢ້ານບົ້ງກັບປີງ. ຢ້ານຫຍັງ? ບົ້ງກັບປີງ ແລ້ວກໍງູ. ງູມັນເປັນຕາຮັກນີ້ ບໍ່ເປັນຕາຢ້ານ. ບໍ່ ເຮົາຢ້ານງູກັບ ແລ້ວກະບົ້ງກັບປີງ. ອໍ ອັນນີ້ແຫຼະ ເຮົາຢ້ານ ມັ້ງນະ ມັ້ງນະ. ມາເດີ ເຂົ້າຂອງນ້ອງເກດໃກ້ຈະສຸກແລ້ວເນາະ ຟ້າວຈອງຄິວມາເລີຍເນາະ. ມາເລີຍ ມາເລີຍ ຕິດຕໍ່ມາເລີຍ. ເຈົ້າໄລ່ໃຫ້ມື້ເທົ່າໃດລະ ໄປຮັບຈ້າງກຳມະກອນ? ມື້ຍັງບໍ່ຮູ້. ຍັງບໍ່ຮູ້ເນາະ ແຕ່ວ່າແນ່ນອນຢູ່ແລ້ວວ່າຊິຕົ້ມງູສິງໃຫ້ກິນ. ບໍ່ຈ້າ ປີ້ງຂຽດໃຫ້ກິນກັບແກງໜໍ່ໄມ້. ເອົາ ແຕ່ລະປີນີ້ນ້ອງກ່ຽວເອງບໍ່ ຫຼືວ່າຈ້າງຄົນ? ກ່ຽວເອງ ກະຄັນມີຄົນກະຈ້າງ ຢ້ານບໍ່ມີກະກ່ຽວເອງ. ຄັນບໍ່ມີກະກ່ຽວເອງເນາະ. ແມ່ນ. ອໍ ຄິດວ່າຈ້າງເຂົາເຈົ້າໃນບ້ານ ບໍ່ຄ່ອຍຈ້າງເນາະ. ໄດ້ເຂົ້າຫຼາຍບໍ່ແຕ່ລະປີ? ບໍ່ຫຼາຍນະ ນາໜ້ອຍດຽວໜຶ່ງ ໄດ້ປະມານ 50 50 57 ນີ້ແຫຼະ. ເອົ້າ ສະແດງວ່າທົ່ງນາບໍ່ກວ້າງເດ້ຊັ້ນເນາະ. ປີບໍ່ປີ ນານ້ອຍໆ. ປີໜຶ່ງໄດ້ 64 ຊອກ ປີແລ້ວ 64 ຊອກ. ປີນີ້ເຂົ້າຄືຊິງາມແລ້ວປີນີ້ ບໍ່ໃຫ້ງາມກໍເບິ່ງເຈົ້າຂອງແຫຼະເຂົ້າ ເບິ່ງຜັກກໍຮູ້ແລ້ວ ແມ່ນບໍ່? ບໍ່ຕ້ອງເວົ້າຫຍັງພີ່ນ້ອງ ນັ່ງເບິ່ງກໍພໍແລ້ວເນາະ ສາວເກດເນາະ ບໍ່ຕ້ອງເຮັດຫຍັງເນາະ. ແມ່ນ ນັ່ງຊື່ໆ. ເອີ ນັ່ງຊື່ໆຊີ້ແຫຼະ ຖາມລາວກໍເມື່ອຍຖາມແລ້ວເນາະ ບໍ່ຮູ້ຊິຖາມຈັ່ງໃດອີກບັດນີ້. ແມ່ນແລ້ວ ນີ້ຄືຄຳຖາມທີ່ອອກແລ້ວບັດນີ້. ຖາມແລ້ວກໍໂທມາຄຸຍກໍໄດ້ເດ້ ຖາມເດ້. ຖາມໄປກໍໄຮ້ຄ່າເນາະ ເລີຍບໍ່ຖາມດີກວ່າເນາະ. ແມ່ນ ແນ່ນອນ ແນ່ນອນ. ໂອ້ຍ ສຸດຍອດ. ຄັບຜົມ ຄັບຜົມ. ຂອບໃຈນ້ອງເກດເດີ ໂດຍ ທີ່ເຮັດກັບເຂົ້າແຊບ ແລ້ວກະທອດໄຂ່ເນາະ ໂອ້ຍ ກິນແຊບເນາະ ຢາກໄປຊິມອີກພີ່ນ້ອງ. ດຽວມາມື້ໜ້າໃຫ້ມີໂອກາດມາກິນນຳອີກໄດ້ຢູ່ບໍ່? ໄດ້ ຍິນດີຕ້ອນຮັບສະເໝີ. ຍິນດີຕ້ອນຮັບສະເໝີເນາະ. ແມ່ນ. ອໍ ຜູ້ນີ້ເດ້ ເສື້ອເຫຼືອງນີ້ໄດ້ຕ້ອນຮັບລາວຢູ່ບໍ່? ລາວຊິໄລ່ເມືອແຫຼະ. ເຮີ້ຍ ມາໄດ້ຈ້າ ມາໄດ້ຕະຫຼອດຈ້າ. ລາວວ່າແຊບ ເຮັດກັບເຂົ້ານະ ມື້ໜ້າລອງອັນຫາຫຍ້າມາເດີ ມາຄົວເບິ່ງໃຫ້ລາວກິນ. ໄດ້ ຫຍ້າຢູ່ຫັ້ນກໍມີ. ຂອບໃຈເດີ. ໂດຍ. ດຽວມື້ໜ້າພໍ້ກັນໃໝ່ເນາະ. ໂດຍ. ໂອເຄ ບາຍບາຍ. ຍັງບໍ່ແລ້ວເນາະພີ່ນ້ອງເອີຍ. ເບິ່ງກ້ອງໃຫ້ອີກ. ຊວນເມືອກໍບໍ່ເມືອເນາະ. ໜຶ່ງ ສອງ ສາມ. ພໍດີວ່ານ້ອງເພິ່ນຢາກຖ່າຍຮູບເນາະ ແຕ່ວ່າບໍ່ມີຄົນຖ່າຍນຳ ກໍເລີຍຖ່າຍກັບກົກກ້ວຍຊີ້ເນາະ. ແມ່ນ ຊິໄປເປັນເຮົາຕົ້ນກ້ວຍຈັ່ງໃດກະ ຂໍຖ່າຍຮູບນຳຜູ້ໃດກໍຜູ້ໃດກໍບໍ່ຢາກເຂົ້ານຳຊີ້ບໍ? ແມ່ນ. ກໍເລີຍມາຖ່າຍກັບກົກກ້ວຍ. ແມ່ນ ຕົ້ນກ້ວຍມັນປະຕິເສດບໍ່ໄດ້ ມັນມີປາກ. ອໍ ໂອ້ຍເນາະ ເຂົ້າມາຖ່າຍຮູບນຳນ້ອງແດ່ແຫຼະ ນ້ອງຂໍຖ່າຍຮູບນຳກໍບໍ່ໃຫ້. ໂອ້ຍ ບໍ່ແມ່ນຈັ່ງຊັ້ນ ເຮົາຖ່າຍກັບນ້ອງນະໄດ້ຢູ່ ພໍຖ່າຍອອກມາແລ້ວປຶບແຫຼະ ມັນຄືນາງຟ້າກັບເສົາໄຟຫັ້ນນະ. ໂອ້ ແຕ່ນ້ອງເຕັມໃຈຢາກຖ່າຍນຳເດ້ເນາະ. ມັນຄືນາງຟ້າກັບເສົາໄຟຫັ້ນນະ ອີ່ຫຼ້າເອີຍ. ໂອ້ຍ ເຕັມໃຈຕິຢາກຖ່າຍກັບລາວກະ? ໄດ້ ໄດ້. ເອີ ເຂົ້າມາຫາລາວແນ່ແຫຼະ ລາວຍັງມີຄູ່ຖ່າຍຮູບນີ້. ລາວຢາກມີຄູ່ຖ່າຍຮູບ ມັນກະຊິມີຜູ້ໃດຖ່າຍໃຫ້ຂ້ອຍ ມີແຕ່ຄົນຈັບກ້ອງເປີດວິດີໂອ ບໍ່ແມ່ນພຸ້ນນະ ຜູ້ຊິຖ່າຍຮູບໃຫ້ຂ້ອຍກະໄດ້. ໂອ້ຍ ສະດອກ ຜູ້ຊິຖ່າຍຮູບເພິ່ນຢູ່ຄັບ ຄົນງາມໃຜກະຢາກຖ່າຍຮູບນຳເນາະ. ຂະໜາດ FC ລາວສອງຄົນກະຍັງຢາກຖ່າຍນຳ. ນ້ອງວ່າຢືນຢູ່ນີ້ເຫິງແລ້ວເດ້ອ້າຍ ເຮົາຢາກເຂົ້າແລ້ວ ມົດກັດຂາແລ້ວວ່າຊັ້ນ. ຍັງ ຍັງບໍ່? ຍັງ. ງຶດເດ້ເນາະ ຄົນງາມປານນີ້ ຂໍຖ່າຍຮູບນຳໃຜກະບໍ່ໄດ້ເນາະ. ໂອ້ ຂອໂທດ. ໂພດໂພເນາະ. ເອົ້າ ຍັງອີກລະ ເບິ່ງເດີ ເຮົາບໍ່ໄດ້ຕົວະເດີທຸກຄົນເດີ. ຜັກທີ່ນ້ອງປູກນະ ນ້ອງປູກເປັນນານ ແລ້ວກະມັນລາມມານີ້ ລາມມານີ້ ແລ້ວກະຂຶ້ນຄັນໄດເລີຍ ເຫັນບໍ່ເພິ່ນນະ. ດີແຕ່ບໍ່ຂຶ້ນເຮືອນເນາະ. ນ້ອງວ່າ ປູກສອງສາມເບ້ຍນະ. ແມ່ນບໍ່? ສອງສາມເບ້ຍ ແລ້ວມັນຂະຫຍາຍເອງ. ມັນແຕກ ແລ້ວມັນກະຝົນຕົກ ແລ້ວມັນກະໄຫຼມານີ້ໝົດເລີຍ. ອັນຈະເກົ່າຫຼາຍກວ່ານີ້ອີກ ແລ້ວເຂົາມາເອົາກະຫຼາຍ. ດຽວໆ ເຈົ້າປູກສອງສາມເບ້ຍແລ້ວ ເວລາມັນອອກມາແລ້ວຝົນຕົກ ແລ້ວມັນໄຫຼມາຕາມນ້ຳ ແລ້ວມັນກະເກີດໄປທົ່ວ. ແມ່ນ. ເກີດໄປຮອດຕາລ່າງເຮືອນ ເຈົ້າໝັ່ນໃສ່ເຈົ້າດົກອອກບໍ່? ແມ່ນ ບໍ່ທັນ ບໍ່ທັນ ໄປພຸ້ນກະມີເບິດ ເຕັມເບິດເລີຍນະ. ເຕັມເບິດເລີຍ ອີ່ຫຼີເດ້ ແທ້ເດ້ທຸກຄົນເດ້ ເພິ່ນນະ. ແມ່ນເບິດເລີຍ ນ້ອງປູກແຄ່ສອງສາມເມັດໜຶ່ງໄດ໋. ງຶດເນາະ ອ້າຍເຈົ້ານີ້ ຊວນເມືອກະບໍ່ເມືອເນາະ. ບໍ່ເມືອ ບໍ່ເມືອເລີຍ. ເຈົ້າຕ້ອງໄລ່ລາວແນ່. ແບບຄືຊິບອກທຸກຄົນວ່າ ນ້ອງໃສ່ຜ້າຖົງນີ້ ຊິມາເຂົ້າກັບຜິວນ້ອງ ແລ້ວກະເຂົ້າກັບເສື້ອ ແບບລົງໂຕໄປເບິດທຸກຢ່າງເລີຍຫັ້ນນະ. ຂາດແຕ່ຄົນຖ່າຍຮູບນຳວ່າຊັ້ນ ໄປແທ້ແມ່. ຍົວະຂ້ອຍອີກເດີວັນນີ້. ເຈົ້າວ່າເຈົ້າຢາກຖ່າຍຮູບ ເຈົ້າຫັ້ນລະ ລາວວ່າ. ຮະ? ເມື່ອກີ້ນີ້ນ້ອງວ່າຖ່າຍຮູບນຳແດ່ອ້າຍ. ນາງຟ້າກັບເສົາໄຟ ພຸ້ນ ແລ່ນປົບໄປພຸ້ນ. ໂອ້ ນາງຟ້າກັບເສົາໄຟເດ້. ເຈົ້າກະຍັງວ່າໃກ້ຄຽງກັນແດ່ ມະເຂືອເທດກັບເສົາໄຟ. ເສຍດາຍເນາະ ຄົນງາມປານນີ້ ຂໍຖ່າຍຮູບນຳໃຜກະບໍ່ໄດ້. ເອົາ ຖ່າຍກັບກົກກ້ວຍຊະ. ເອົາ ນ້ອງຍິ້ມຫວານໆ ຄັບ ຍິ້ມຫວານໆ ສອງນິ້ວ ໜຶ່ງ ສອງ ສາມ ໜຶ່ງ ສອງ ສາມ ໜຶ່ງ ເອົາ ໜຶ່ງ ສອງ ສາມ ຂາດຄົນຖ່າຍຮູບນຳ. ໂອເຄ ທຸກຄົນ ບໍ່ຮອດຫ້າຈັກເທື່ອໄດ້ ໜຶ່ງ ສອງ ສາມ ພໍລະ ກະເຮົາຊິເມືອປະດີໄດ້ບັດນີ້. ໂດຍ ກະໃຫ້ນ້ອງບາຍບາຍໃນຕົ້ນກ້ວຍນີ້ແຫຼະເດີ. ບາຍບາຍຄັບ ເມືອປະນ້ອງເກດກ່ອນ. ໂອ້ ໂຕຖ່າຍ